ກອງຮ້ອຍທະຫານຊາຍແດນ 324 ທີ່ຂຶ້ນກັບກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດພິທີປະກາດການຈັດຕັ້ງຂັ້ນຮອງຫົວໜ້າການເມືອງ ແລະ ຮັບຜິດຊອບວຽກງານພະລາທິການ ໃນວັນທີ 30 ເດືອນມີນາຜ່ານມາ, ໂດຍການເປັນປະທານຂອງສະຫາຍພັນເອກ ຄູນສະໄໝ ລິນສັນຍາ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງສະຫວັນນະເຂດ, ມີພະແນກຈັດຕັ້ງພັກພະນັກງານ, ພະແນກທະຫານຊາຍແດນກອງບັນຊາການທະຫານແຂວງ, ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກອງຮ້ອຍເຂົ້າຮ່ວມ. ໃນພິທີ, ພະແນກຈັດຕັ້ງພັກ ແລະ ພະແນກພະນັກງານກອງບັນຊາການທະຫານແຂວງ ໄດ້ຜ່ານມະຕິຕົກລົງຂອງຄະນະພັກກອງບັນຊາການທະຫານແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຮາກຖານກອງຮ້ອຍທະຫານຊາຍແດນ 324 ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະພັກຄະນະບັນຊາກອງຮ້ອຍທະຫານຊາຍແດນ 324. ກອງບັນຊາການທະຫານແຂວງສະຫວັນນະເຂດຕົກລົງແຕ່ງຕັ້ງສະຫາຍຮ້ອຍເອກ ສະຫວັນປະເສີດ ລິນສັນຍາ ເປັນກຳມະການກວດກາຄະນະໜ່ວຍພັກ ທັງເປັນຮອງຫົວໜ້າການເມືອງກອງຮ້ອຍຊາຍແດນ 324, ແຕ່ງຕັ້ງສະຫາຍພັນຕີ ເທດລະຄອນ ແສນທະວົງ ເປັນຮອງ ຮັບຜິດຊອບວຽກງານພະລາທິການກອງຮ້ອຍ 324. ພ້ອມນັ້ນກໍໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການຍົກຍ້າຍນາຍທະຫານໄປຮັບໜ້າທີ່ໃໝ່, ໂດຍໄດ້ຕົກລົງໃຫ້ສະຫາຍພັນຕີ ສຳເລັດ ພົມຫຼວງສີ ຮອງຫົວໜ້າການເມືອງກອງຮ້ອຍຊາຍແດນ 324 ຜູ້ເກົ່າ ໄປເຮັດໜ້າທີ່ໃໝ່ຢູ່ກອງຮ້ອຍທະຫານຊາຍແດນ 320, ຍົກຍ້າຍສະຫາຍພັນຕີ ອຳພອນ ຈິດຕະພອນ ຮອງຮັບຜິດຊອບວຽກງານພະລາທິການຜູ້ເກົ່າ ໄປເຮັດໜ້າທີ່ໃໝ່ຢູ່ກອງຮ້ອຍທະຫານຊາຍແດນ 323. ໂອກາດດັ່ງກ່າວ, ສະຫາຍພັນເອກ ຄູນສະໄໝ ລິນສັນຍາ ໄດ້ເນັ້ນໜັກຫຼາຍບັນຫາ, ໂດຍສະເພາະຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງບົດບາດ, ພາລະໜ້າທີ່, ຄວາມຮັບຜິດຊອບ, ນຳພາຂອງຕົນໃຫ້ສູງຂຶ້ນກວ່າເກົ່າ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກ, ມີຫົວຄິດປະດິດສ້າງ, ເຮັດວຽກເປັນໝູ່ຄະນະ, ມອບວຽກໃຫ້ບຸກຄົນຮັບຜິດຊອບຢ່າງລະອຽດຈະແຈ້ງ, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເປັນເອກະພາບພາຍໃນ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບພາຍໃນກົມກອງເປັນປົກກະຕິ, ພ້ອມກັນຕັ້ງໜ້າປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນວຽກງານເຮັດໃຫ້ສະພາບລຽບຕາມຊາຍແດນໃນຂອບເຂດຄວາມຮັບຜິດຊອບຂອງກົມກອງ ມີຄວາມສະຫງົບປອດໄພ 100 ສ່ວນຮ້ອຍ.